ມາຮຽນສາຍໄຟຟ້າແລ້ວໄຟຊິຊັອດ. ເຮົາຮຽນໄຟຟ້າແຮງບໍ່ຊັອດໄຟນະ ເພາະເຮົາຮູ້ເດ້ ເຮົາຮູ້ວ່າຕົວໃດມັນນຳໄຟຟ້າໄດ້ ຕົວໃດບໍ່ນຳໄຟຟ້າໄດ້ ແລະ ເວລາອັນເຮົາຮຽນເນາະ ມັນຈະມີວິຊາເຊບຕີ້ ເຊບຕີ້ຕົວເອງເພື່ອບໍ່ໃຫ້ໄຟຊັອດ. ສະບາຍດີ ອາຈານຊື່ ປະທຸມທອງ ສຸລິຍະວົງ ຮອງຫົວໜ້າພາກວິຊາວິສະວະກຳໄຟຟ້າ. ຈຸດເລີ່ມຕົ້ນຂອງອາຈານທຳອິດ ອາຈານຮຽນບັນຊີ ຢາກຮຽນໄຟຟ້າ ແຕ່ບໍ່ມີໂອກາດ. ອາຈານກໍເລີຍມາເສັງເຂົ້າປາກປາສັກ ແລ້ວມາຮຽນປາກປາສັກ 3 ປີ. ຫຼັງຈາກຈົບປາກປາສັກແລ້ວ ອາຈານກະມາເປັນເລຂາຢູ່ຄະນະວິສະວະກຳສາດນີ້. ພໍດີມີທຶນມາເຫັນວິສະວະກຳໄຟຟ້າເນາະ ອາຈານກໍເລີຍໝາຍຂໍເພິ່ນ ແລ້ວເພິ່ນກໍໃຫ້ໃນແຜນມາຮຽນຕໍ່. ແຕ່ວ່າຊ່ວງທີ່ວ່າອາຈານຮຽນນີ້ແມ່ນ 5 ປີ ແລ້ວອາຈານຈະໄປກຽມຢູ່ ມຊ ຢູ່ດົງໂດກຫັ້ນປີໜຶ່ງ ແລ້ວກໍມາຮຽນຢູ່ຄະນະເຮົານີ້ 4 ປີ. ຕອນທີ່ວ່າອາຈານມາຮຽນຫັ້ນເນາະ ໃຜກໍຖາມແຫຼະວ່າ ເອົ້າ ມາຮຽນຫຍັງໄຟຟ້າເນາະ? ອາຈານກໍມັກ ເພາະວ່າຜ່ານມາຂ້ອຍບໍ່ມີໂອກາດທີ່ວ່າຈະມາຮຽນສາຍນີ້ເນາະ ແຕ່ວ່າຂ້ອຍມັກມາແຕ່ໃດ. ບັດນີ້ອາຈານໄດ້ໂອກາດ ແລ້ວກໍອາຈານກໍມາຮຽນໄຟຟ້າປຶບ ຫຼັງຈາກອາຈານຈົບເນາະ ແລ້ວອາຈານກໍມາສອນວິຊາໄຟຟ້າພື້ນຖານກັບວິສະວະກຳວັດສະດຸ ອາຈານກໍມາສອນສອງວິຊານີ້ແຫຼະ. ວິຊາໄຟຟ້າພື້ນຖານເນາະ ແລ້ວອາຈານຈະພານັກສຶກສານີ້ຕໍ່ໄຟເນາະ ແລ້ວກໍແລ່ນສາຍໄຟ ແລ້ວກໍຕໍ່ສ່ວນບວກສ່ວນລົບໃຫ້ມັນຖືກ ສາຍໄຟນຳອາຄານສະຖານທີ່ເຮົານີ້ແຫຼະເນາະ. ເປົ້າໝາຍອາຈານກໍຢາກໃຫ້ນັກຮຽນນີ້ ອັນແລ່ນໄຟມັນເປັນເນາະ ເປົ້າໝາຍແນວນັ້ນແຫຼະ. ສິ່ງທີ່ອາຈານມັກທີ່ສຸດກໍຄື ຖ້າວ່າເຮົາຈົບໄຟຟ້າແລ້ວຫັ້ນນະ ແລ້ວເຮົາໄປປະກອບວຽກເຮັດງານທຳໄດ້ສະບາຍນະ ເຮົາໃຊ້ໃນຊີວິດປະຈຳວັນຂອງເຮົາ ເຮືອນຊານບ້ານຊ່ອງກໍໄດ້ ມັນໄດ້ຊົມໃຊ້ຕົວຈິງ. ປັດຈຸບັນນີ້ໄຟຟ້າເຮົາເປັນໝໍ້ໄຟຂອງອາຊຽນນະ ແລ້ວມັນຕ້ອງມີການຊົມໃຊ້ປະຈຳວັນຫຼາຍຂຶ້ນ. ສິ່ງທີ່ທ້າທາຍສຳລັບອາຈານຫັ້ນນະ ກໍຢາກສ້າງໃຫ້ນັກຮຽນຫັ້ນນະ ມີຄວາມໃຝ່ຝັນ ຢາກໃຫ້ເຂົາເຮັດຕົວຈິງໃຫ້ຫຼາຍໆຂຶ້ນ ໃຫ້ນັກຮຽນສາມາດວ່າມາເບິ່ງຕົວຈິງ ພານັກຮຽນຕໍ່ໄຟໃຫ້ມັນໄດ້ຕົວຈິງສຳເລັດ. ສົມມຸດວ່າຕໍ່ໄຟແລ້ວກໍເປີດເປັບໄດ້ເນາະ ແລ້ວກໍປະກອບອຸປະກອນຊິ້ນສ່ວນອັນໃດອັນໜຶ່ງຫັ້ນນະ. ເຮົາເຮັດສິ່ງໃດສິ່ງໜຶ່ງທີ່ວ່າມັນໄດ້ແລ້ວລະ ເຮົາກໍດີໃຈ ເຮົາພູມໃຈວ່າ ໂອ້ ສິ່ງນີ້ຂ້ອຍເປັນຄົນເຮັດເດີ ຕູ້ຟັກໄຂ່ບໍ ເຮັດອັນພວກເຄື່ອງທົດລອງຕ່າງໆຫັ້ນເນາະ ຫຼືວ່າເປັນລົດຖີບໄຟຟ້າຫຍັງ ເຂົາເຮັດແລ້ວມັນສົມບູນ ເຂົາເຮັດດ້ວຍສີມືເຂົາ ແລ້ວເຂົາກໍພູມໃຈ. ດັ່ງນັ້ນອາຈານກໍພະຍາຍາມທີ່ວ່າຈະຢູ່ກັບນັກຮຽນໃຫ້ຫຼາຍໆຂຶ້ນ ພາເຂົາເຮັດຕົວຈິງ. ນັກຮຽນຍິງເຮົາຫັ້ນນະ ເຂົ້າມາຮຽນຫຼາຍໆຂຶ້ນເນາະ ເພາະວ່າຄືຜ່ານມາແລ້ວຖາມວ່າເປັນຫຍັງຕ້ອງມາຮຽນໄຟຟ້າ ເປັນຄວາມເຂົ້າໃຈຜິດມາຕະຫຼອດເນາະ ວ່າຜູ້ຍິງບໍ່ສາມາດຮຽນໄຟຟ້າໄດ້ຫັ້ນນະ. ຜູ້ຍິງເຮົາກໍມີຄວາມສາມາດຄືກັນ ເຂົ້າມາຮຽນໄຟຟ້າ ແລ້ວເຮົາກໍສາມາດຕໍ່ໄຟໄດ້ເນາະ ແລ້ວກໍປະກອບເຄື່ອງອີ່ຫຍັງຕ່າງໆໄດ້. ບໍ່ຢາກໃຫ້ວ່າຕ້ອງເປັນວຽກຜູ້ຍິງ ວຽກຜູ້ຊາຍຕ່າງຫາກ ບໍ່. ຮຽນໄຟຟ້າມັນບໍ່ໄດ້ກ່ຽວວ່າຜູ້ຍິງຜູ້ຊາຍເນາະ ເຮົາກໍເຮັດໄດ້ ບໍ່ຈຳເປັນທີ່ວ່າຕ້ອງຮູ້ວ່າໄຟຟ້າມັນເປັນຈັ່ງໃດ ບໍ່ຈຳເປັນ. ສຳຄັນກໍຄືເຮົາຮຽນຈົບ ມ.ປາຍ ຫຼືວ່າ ມ.ຕົ້ນ ເຮົາກໍສາມາດມາຮຽນໄຟຟ້າໄດ້ ເພາະວ່າເຮົາມີພື້ນຖານມາເບິດແລ້ວເນາະ. ເຮົາຮຽນຟີຊິກ ຮຽນເຄມີ ຮຽນເລກ ເຮົາຮຽນມາເບິດແລ້ວເນາະ. ດັ່ງນັ້ນບໍ່ຈຳເປັນຕ້ອງວ່າໃຫ້ຮູ້ພື້ນຖານໄຟຟ້າ ເພາະເຮົາມາຮຽນຢູ່ນີ້ເຮົາກໍຮູ້ແລ້ວ. ສຳລັບຜູ້ທີ່ຈົບ ມ.6 ຫຼືວ່າ ມ.7 ເນາະ ຖ້າມາສົນໃຈຮຽນສາຍໄຟຟ້ານີ້ ອາຈານກໍສະໜັບສະໜູນດີຫຼາຍ. ຖ້າວ່າມັກກໍໃຫ້ມາຮຽນເນາະ ບໍ່ໃຫ້ຢ້ານໄຟຊັອດ ບໍ່ໃຫ້ຢ້ານວ່າຂຶ້ນເສົາບໍ່ ບໍ່ຕ້ອງໄປຄິດຫຼາຍເລື່ອງນັ້ນເນາະ ໃຫ້ເຂົ້າມາຮຽນໂລດ. ຮຽນແລ້ວລະເພິ່ນກໍມີທຸກວິຊາທີ່ວ່າແນະນຳເຮົາ ແລ້ວເຮົາກໍເຂົ້າໃຈເລິກກ່ຽວກັບໂຕນັ້ນ ເຮົາໄດ້ມາຮຽນກ່ອນ ເຮົາຈະຮູ້.